ມາຊື້ໄຟໂຊລາເຊວໃຫ້ນ້ອງລິນດາ ນ້ອງກັນຍາເນາະພີ່ນ້ອງ ກະໃນລາຄາ 600,000 ເນາະ. ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ບ່ອນນ້ອງລິນດາ ນ້ອງກັນຍາພັກຫັ້ນແຫຼະເນາະພີ່ນ້ອງ. ກໍຄືບ່າວພອນກໍໄດ້ເກີ່ນໄປໃນຄລິບກ່ອນໆເນາະພີ່ນ້ອງ. ສຳລັບຄລິບນີ້ ບ່າວພອນກໍໄດ້ຊື້ໄຟໂຊລາເຊວເນາະພີ່ນ້ອງ. ທີແລກບ່າວພອນວ່າຊິຊື້ເຂົ້າສານເນາະພີ່ນ້ອງ, ພໍດີວ່າເຂົາເຈົ້າປິດໂຮງສີກ່ອນ ກໍເລີຍບໍ່ໄດ້ຊື້ມາເນາະ. ເຊິ່ງເງິນທີ່ຊື້ໄຟໂຊລາເຊວໃນຄັ້ງນີ້ ກໍເປັນເງິນທາງພີ່ຕິ່ງຢູ່ຈັງຫວັດສີສະເກດເນາະພີ່ນ້ອງ. ເຊິ່ງເພິ່ນກໍຝາກເງິນມາ 2,000 ບາດເນາະ. 2,000 ບາດ ຖ້າແລກເປັນເງິນລາວກໍໄດ້ຢູ່ທີ່ 1,250,000 ກີບເນາະ. ເຊິ່ງມາກໍເຫັນທາງລຸງນ້ອງລິນດາກັນຍາທຳຄວາມສະອາດເດີ່ນບ້ານນະພີ່ນ້ອງ. ໜ້າຈະມາກັບລູກຊາຍຫຼ້າເພິ່ນ. ສະບາຍດີ. ຄັບ ສະບາຍດີ. ເຂົ້າມາສົ່ງເມຍບໍ່? ໂດຍ. ໂອ້ ລູກຊາຍຫຼ້າບໍ່ນະ? ໂດຍ. ນີ້ແຫຼະ ຄືນນີ້ກໍຮ້ອງໄຫ້ຢູ່. ມື້ຄືນນີ້ຮ້ອງໄຫ້ຫາແມ່? ໂດຍ. ໂອ້ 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 ເອົ້າ ເພິ່ນກໍຄືມາສົ່ງທາງປ້ານ້ອງລິນດາກັນຍານະພີ່ນ້ອງ. ອ່ະ ຂຶ້ນໄປຫາທາງເພິ່ນເລີຍ. ໂອ້ ເນາະພີ່ນ້ອງ ມື້ນີ້ຮ້ອນເບິດມື້. ບໍ່ໜ້າແຫຼະ ຝົນຈັກຊິຕົກ. ສະບາຍດີ. ຊື້ໄຟໂຊລາເຊວມາໃຫ້ ຈັກຊິໄດ້ສະຫວ່າງ ສະຫວ່າງ. ທີແລກນະ ບ່າວພອນວ່າຊິຊື້ໄຟໂຊລາເຊວກັບເຂົ້າສານເນາະພີ່ນ້ອງ. ເງິນຂອງພີ່ຕິ່ງຢູ່ຈັງຫວັດສີສະເກດ ເພິ່ນຝາກມາ 2,000 ເນາະ. 2,000 ບ່າວພອນກໍໄດ້ໄປແລກເປັນເງິນກີບເນາະພີ່ນ້ອງ ກໍໄດ້ຢູ່ທີ່ 1,200,000 ກວ່າໆເນາະພີ່ນ້ອງ. ແລະ ທີນີ້ແຫຼະ ບ່າວພອນບໍ່ໄດ້ຊື້ເຂົ້າສານມາ ກໍຊິໄດ້ມອບເງິນໃຫ້ທາງປ້າຂອງນ້ອງລິນດາກັນຍານີ້ໄປຊື້ເຂົ້າເດີ. ໂດຍ. ເງິນຂອງພີ່ຕິ່ງກໍເຫຼືອຢູ່ນຳບ່າວພອນຢູ່ທີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ 674,000 ກີບ ຄືບ່າວພອນຈະມອບໃຫ້ທັງເບິດເລີຍເນາະພີ່ນ້ອງເນາະ. ຢາກໃຫ້ທາງນ້ອງໆຝາກຂອບຄຸນພີ່ຕິ່ງຢູ່ຈັງຫວັດສີສະເກດແດ່ເດີ. ໃຫ້ລ່ຳໃຫ້ລວຍເດີ ຢູ່ດີມີແຮງ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ແຕ່ນີ້ຕໍ່ໄປໃຫ້ລ່ຳໃຫ້ລວຍ ໃຫ້ແຂງແຮງຂຶ້ນໄປເດີ ຫາເງິນຫາຄຳ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ໃຫ້ລ່ຳໃຫ້ລວຍເດີ ສາທຸ. ຕອນນີ້ທາງນ້ອງເພິ່ນກະຖືວ່າຄົບແລ້ວເນາະພີ່ນ້ອງ. ເສື້ອຜ້າກະມີທາງທີມງານເຮົາຊື້ມາສອງທ່ານແລ້ວເນາະ. ໂດຍ. ບໍ່ວ່າຊິເປັນບ່າວນ້ອຍຊຽງລາຍ ບໍ່ວ່າຊິເປັນບ່າວຫຼ້າສາຍບຸນຄຸນນະທຳ ນີ້ກໍຄືຊື້ສອງເທື່ອແລ້ວ. ໂດຍ. ສາດກັບບ່າວຫຼ້າຊື້ມາແລ້ວ. ຕອນນີ້ນະ ບ່າວພອນນະ ຢາກຂໍສົມທົບຊື້ທີ່ໃຫ້ທາງນ້ອງ ກໍຄືງົບໃນຊ່ອງບ່າວພອນນີ້ກໍມີເຂົ້າມາຢູ່. ຄລິບໜ້າບ່າວພອນກໍຈະມາອ່ານລາຍຊື່ເພິ່ນແຕ່ລະທ່ານ. ບາງທ່ານກໍຢາກໃຫ້ຊື້ນັ້ນຊື້ນີ້ເນາະພີ່ນ້ອງ ແຕ່ວ່າທາງເຮົາກໍຊື້ມາຄ່ອນຂ້າງຈະຫຼາຍແລ້ວເນາະ. ນ້ອງລິນດານີ້ຢາກໄດ້ຫຍັງຕອນນີ້? ຢາກໄດ້ທີ່ດິນກັບເຮືອນ ບໍ່ມີເຮືອນກັບທີ່ດິນ. ເປັນແນວໃດທີ່ນະ? ຜົວເຈົ້າຖາມແລ້ວ? ຖາມແລ້ວ ເຂົາວ່າ 15 ລ້ານ. ໂອ້ ຢາກໄດ້ 15 ລ້ານ. ໂດຍ. ກວ້າງປານໃດລະ 15 ລ້ານນະ? 15 ຄູນ 15 ບໍ່ໄດ້ບໍ່ນ້ອງ? ລອງໂຍກເບິ່ງດູນະອ້າຍ. ໂຍກລະແມັດດອກ ໂຍກກວ້າງໆ. 15 ລ້ານເນາະພີ່ນ້ອງ ເພິ່ນໄດ້ຖາມແລ້ວ. ຈັກແມັດ? ຮະ? 15 ຮອດໃສ 15? ໄປພຸ້ນກໍ 15 ໄດ້ບໍ່ ໄປພຸ້ນ? ຄັບ 15 ຄູນ 15 ກໍຢູ່ລະຫວ່າງ 15 ລ້ານເນາະພີ່ນ້ອງ. ແຕ່ເປັນສີ່ຫຼ່ຽມບໍ່ເນາະ? ຖ້າເປັນສີ່ຫຼ່ຽມກໍໂອເຄຢູ່. ອໍ ຮອດຫັ້ນ ແລ້ວກໍງົງມາພີ້ເນາະ ງົງມາພີ້. ກໍພໍດີອັນບ່ອນກົກກະແຕນັ້ນເລີຍເນາະພີ່ນ້ອງ. ຈັກຊິຊ່ວຍບັນໄດ. ຕອກອັນນີ້ກໍເປື້ອນແຫຼະ. ໄປເອງ ມັນຍາກ. ນີ້ໄອ້ປະກອບມາເອີ້ນໃຫ້ເສຍ ເອີດຢືງກູ ກຳເພື່ອໄລລະນັ້ນ ກູຕະບົນນອນເຈົ້າ ເລະ ໃຈທອງແຮງຄືກິເລະກາ ມາກັນນະ ອອໂຕ້ ໂອ້ ແລະແມ່ດອກອັນນີ້ ແມ່ເພື່ອມານະ ອັນນີ້ບ້ານຊາກະເຊລະແຮ ຫາຍກະໂຕນເປັດຈຽງຕອນຕົກ ຮຽບຮ້ອຍເນາະ. ເປີດເລີຍ. ຈັກຊິໄປປະຢູ່ໃສ ປຽກເບິດພີ່ນ້ອງ ປຽກເບິດ ປຽກເບິດ ເຮົານີ້ຄົນແຫ້ງບໍ່ມີປະໂຫຍດ. ປຽກເບິດ. ໂອ້ ໂອ້ ນາງກໍຈະຊິໂດນ ເນາະ ມີແຕ່ບ່ອນນີ້ຍັງຢູ່ໄດ້. ຈັກປີແລ້ວເຮືອນຕົວນີ້? 10 ກວ່າປີແລ້ວ. ອັນນີ້ກະເມຍຂ້ອຍກະໄປຫາຂຸດລັກຫົວ ແລ້ວເຂົາກະ ເພິ່ນກະເລີຍຊື້ສັງກະສີເກົ່າ ເຂົາມ້າງອອກຈາກເຮືອນເຂົາ ແລ້ວເຂົາກະໃຫ້ໄປຂຸດໃຫ້ ແລ້ວກໍເພິ່ນກໍເອົາສັງກະສີມາໃຫ້. ສັງກະສີເກົ່າເນາະ. ໂດຍ. ເຈົ້ານະເປັນອາຈານຊັ້ນບໍ່? ໂດຍ. ເປົ່າຄົນນີ້ບໍ່? ເປົ່າຄົນນີ້ແຫຼະ ເປົ່າກໍພໍສ່ຳນັ້ນແຫຼະ ພໍໄດ້ຊື້ປາແດກໄປນົວ ກໍບໍ່ໄດ້ ກໍບາງທີກໍບໍ່ໄດ້ຊ້ຳ ທໍລະມານ. ວ່າເປັນອັນນີ້ວ່າຊິສະດວກສະບາຍ ບໍ່ມີສະດວກ ກາງຄ່ຳກາງຄືນບໍ່ໄດ້ຢູ່ ລຳບາກ. ໂອ່ງນ້ຳ ຄັນມີຮາງລິນນີ້ຄັກເລີຍເນາະ. ໂອ້ ເສຍດາຍນ້ຳ. ແຮງເລີຍເນາະ. ໂດຍ. ຍັງເຫິງບໍ່ຊິເຂົ້າມານອນບ້ານ? ກະບໍ່ດົນດອກ ຄັນວ່າແລ້ວ ຕີເຂົ້າແລ້ວກະຊິໄດ້ເມືອຄືກັນ. ຮອດບໍ່ 2 ທິດ? ກໍຢ້ານຝົນຕົກແບບນີ້ເດ້ ຊິບໍ່ໄດ້ກ່ຽວບໍ່ໄດ້ນະ. ຍັງປະມານບໍ່ໄດ້ ບອກກໍຍັງຟ້າວລະ. ຄັນວ່ານັ້ນກໍມີແຕ່ເມຍຂ້ອຍແຫຼະຢູ່ນີ້ນະ. ເປັນຈັ່ງໃດກໍຖາມເພິ່ນກໍຄືກັນກັບຂ້ອຍລະ. ນອນເຕັມໝົດແລ້ວເນາະ ເວລາລູກເຂົ້າມາເນາະ. ໂດຍ. ແຕ່ບໍ່ມີບ່ອນຢູ່ ບາດມາ. ເປັນອາຈານກະເຮັດໄດ້ສ່ຳນີ້ ຍັງບໍ່ໄດ້ໄດ້ຫຍັງເລີຍ ພໍສ່ຳນີ້ແຫຼະ ຢູ່ພໍສ່ຳນີ້ແຫຼະ. ຍັງລຳບາກ. ຢູ່ໜ້າແຮງຮົ່ວກວ່ານີ້ອີກ. ຮະ? ສັງກະສີແຮງເກົ່າກວ່ານີ້ອີກ. ບໍ່ມີບ່ອນຢູ່ແລ້ວ ບັດນັ້ນມັນຍຸບໄປຢູ່. ເອົາສັງກະສີເກົ່າແລ້ວໄປບັດອີກບ້ອງອີກ. ອໍ ຢູ່ນາບໍ່? ຢູ່ນາ. ໂອ້ ອອກນາຈົນວ່າກະປາເມີນຂະໜາດ ຊິໄປສົ່ງເຂົາແດ່ ລົດເຂົາກະຖ້າເດ້ ເຂົາຊິໄປບ້ານນາແອນ. ແລ້ວມາສົ່ງແມ່ມັນວ່າວານນີ້ ແລ້ວກະເພິ່ນກະບໍ່ໄດ້ອອກ. ທາງເປື້ອນແຫຼະເນາະ. ໂດຍ ອອກມື້ນັ້ນພໍດີຮອດນາ 7 ໂມງ. ມື້ນັ້ນໄດ໋ 7 ໂມງກາງຄືນພຸ້ນລະ. ໄກເນາະ. ໂດຍ. ໂອ້. ກວ່າຈະໄດ້ຊ່ຳນີ້ກໍບໍ່ແມ່ນທຳມະດາເດ້ເນາະ. ໂດຍ. ກວ່າຈະໄດ້ເຮືອນຊ່ຳນີ້ເນາະ. ໂດຍ. ໄດ້ຊ່ຳນີ້ກໍວ່າ ໂອ້ ວ່າດີໃຈ ຂ້ອຍກໍບາງຫັ້ນກໍໄດ້. ແຕ່ກີ້ທຸກກວ່ານີ້ເຈົ້າກໍ ທຸກກວ່ານີ້ ນອນໃນຕຽງພຸ້ນລະ. ນອນໃນຕຽງ ນອນໃນກະລາ ນີ້ກໍເຮັດ ອັນນີ້ກໍຫາເງິນໄດ້ກໍປາດຫາຢືມຈັກ ພີ່ໆນ້ອງໆ ແລ້ວກໍມີກໍພີ່ນ້ອງອີກມາຊ່ວຍກັນ ແລ້ວກໍເອົາເສົານີ້ມາແຕ່ປ່າພຸ້ນ. ວ່າຊິໄດ້ຊ່ຳນີ້ ແລ້ວກໍໄດ້ ແລ້ວກໍໄດ້ຊື້ຜ້າແຖບນີ້ກໍເບິ່ງຈົນເບິດ ຮຽນເບິດລະ ຫຼາຍປີ 10 ກວ່າປີ. ເຂົາກໍເວົ້າວ່າຊິຢູ່ໃສວ່າດອກ ວ່າອາຈານວ່າຊິຢູ່ໃສ ຢູ່ນີ້ແຫຼະ ຢູ່ແບບໃດກໍຢູ່ແບບນີ້ແຫຼະ ເຮັດໄດ້ ມັນບໍ່ມີເນາະ ບໍ່ມີທາງໄປຫາເງິນ. ເປັນໃດ ເຫັນຫຼານມີຄົນມາຊ່ອຍຫຼາຍ ດີໃຈນຳບໍ່? ດີໃຈນຳຫຼາຍໆ. ໂອ້ ດີໃຈທີ່ສຸດເລີຍ ພູມໃຈວ່າ ດີໃຈຍາມວ່າ ທີ່ວ່າພວກນ້ອງນຸ່ງທີ່ວ່າມາຊ່ວຍເຫຼືອເປັນລູກເປັນຫຼານຂອງຂ້ອຍ ຂ້ອຍກໍພູມໃຈ ໄດ້ນອນກາງຄືນກໍດີໃຈ ໄດ້ວ່າເຂົາມາຝາກໃຫ້ລູກໃຫ້ຫຼານ ແລະກໍໄດ້ອີກ ແລະກໍເງິນຄຳດຳແກ້ວ ທີ່ວ່າກໍຄຸທີ່ເຄື່ອງໃສ່ ເຄື່ອງນຸ່ງ ພູມໃຈທີ່ສຸດເລີຍ. ນີ້ກໍປິດຮຽບຮ້ອຍແລ້ວບໍ່? ໂດຍ. ເຂົາກໍໃຫ້ເງິນຜູ້ລະແສນກັບຄືນມາເນາະ. ໂດຍ. ອໍ ເຈົ້າໜີ້ໃຫ້ເງິນຜູ້ລະແສນເນາະພີ່ນ້ອງ. ປິດຮຽບຮ້ອຍ ສະບາຍໃຈລະ. ເຈົ້າໜີ້ເພິ່ນກໍດີໃຈໄດ້ເງິນຄືນ ທີແລກເພິ່ນກໍອຸກໃຈແລ້ວເນາະ. ໄດ້ ຢ້ານບໍ່ໄດ້ເງິນຄືນ. ອຸກໃຈແລ້ວ ຂອງຄົນບໍ່ມີ ຈັກຊິໄປຫາໃສ. ຈັກຊິເອົາຫຍັງມາແທນ ພັດຍັງເຂົາກໍເດັກນ້ອຍໆອີກ. ແລ້ວກໍອາໄສກັບລຸງ ລຸງກໍແບບນີ້ແຫຼະ ລ້ຽງລູກລ້ຽງຫຼານ ກະແຕ່ລູກເຈົ້າຂອງກໍຍັງວ່າ ຊ້ຳວ່າຈົນຊິບໍ່ລອດແລ້ວ. ສີ່ຄົນລູກເຈົ້າເນາະ. ໂດຍ. ພໍແລ້ວບໍ່ ເອົາສີ່ຄົນນີ້? ຮະ? ພໍແລ້ວບໍ່ລູກ? ພໍລະ. ມີຄຸມໄວ້ຢູ່ບໍ່ຕອນນີ້? ຮະ? ຄຸມໄວ້ຢູ່ບໍ່ຕອນນີ້? ຄຸມແລ້ວ. ເບົາແລ້ວ. ຫຼາຍແລ້ວ ພໍແລ້ວເຂົາວ່າ. ພໍແລ້ວ ສ່ຳນີ້ແລ້ວກໍຍັງລ້ຽງບໍ່ກຸ້ມແລ້ວ. ເອົາຫຼາຍ ຜູ້ນີ້ກໍຢາກໄດ້ສົ້ງ ຜູ້ນີ້ກໍຢາກໄດ້ເສື້ອ ບໍ່ມີເງິນຊື້. ຄັນຜູ້ນີ້ມີກໍຜູ້ນັ້ນບໍ່ມີ ບໍ່ມີກໍຍາດກັນ ຢາກໄດ້ຄືກັນ ເຂົາວ່າ ລູກເອີຍ ມັນບໍ່ມີເງິນຊິໄດ້. ຢາກໄດ້ແບບ ເຫັນຜູ້ໜຶ່ງໄດ້ ຢາກໄດ້ນຳກັນແຫຼະເນາະ. ໂດຍ. ອ້າຍຜູ້ນີ້ມີແຕ່ຫາຂຸດກິໂລ. ອ້າຍໂຕນັ້ນ 8 ປີນະ. ຫາເຫັດຫາຮອນວ່າເກັ່ງເຕີບ ມາໄດ້ໃຊ້ເງິນເພິ່ນນັ້ນແຫຼະ. ຫາເລີຍໜ້ອຍໆນະ. ແປ້ງນົວ ປາແດກນັ້ນແຫຼະ. ຄືປາແດກ ແປ້ງນົວ. ເດ້ພີ່ນ້ອງ ເອື້ອນແລ້ວບັດນີ້. ເອື້ອນແລ້ວ. ເອື້ອນແລ້ວ. ພໍ່ເພິ່ນນີ້ຫາກະເສຍຫວ່າງໃດນີ້ບໍ່? ໂດຍ ຫາກະເສຍຫວ່າງໃດນີ້. ດຳນາແລ້ວນີ້? ດຳນາແລ້ວ. ຍັງບໍ່ເຫິງຊະເນາະ. ຍັງລະ. ໂອ້ ຍັງບໍ່ທັນເຮັດບຸນ. ຍັງບໍ່ທັນເຮັດບຸນ. ໂດຍ. ແມ່ເພິ່ນໄດ້ສາເຮັດແລ້ວບໍ່? ເຮັດແລ້ວ. ຍັງແຕ່ຜົວນີ້. ໂດຍ. ຜົວກັບອ້າຍເພິ່ນ ຍັງບໍ່ທັນເຮັດບຸນເລີຍ. ຍັງບໍ່ທັນເຮັດບຸນ. ໂອ້ ຄອບຄົວທາງປູ່ຍ່າເພິ່ນກໍເປັນແນວໃດຊະ? ເຈົ້າກໍພໍຮູ້ບໍ່? ບໍ່ມີຫຍັງຄືກັນ. ປູ່ກໍຕາຍແລ້ວ ຍັງແຕ່ຍ່າ. ຍັງແຕ່ຍ່າ. ຍ່າກໍຄືໄດ້ຍິນຂ່າວຍ່າຫູໜວກບໍ່? ຫູໜວກ. ໂດຍ. ໂອ້ ຫູໜວກ. ແລ້ວໃຜຈະຢູ່ກັບຍ່າບໍ່ ນ້ອງລິນດາ? ລູກຊາຍ. ຫຼານ. ລູກຊາຍກັບລູກໃພ້ ແລ້ວກໍມີຫຼານອີກ. ແຕ່ເຮືອນຊານມັນເປັນແນວໃດຊະ ທາງອ້າຍເຫັນບໍ່? ເຮືອນຊານກໍ ອຶດເຂົ້າກັນບໍ່ທາງພຸ້ນ? ອຶດເຂົ້າ. ນາກໍບໍ່ມີ. ນາບໍ່ມີບໍ່? ບໍ່ມີເນາະ. ບໍ່ມີ. ບໍ່ມີ. ເຮັດນາເຂົາ. ເຮັດນາເຂົາເຈົ້າ. ເຮັດນາເຂົາເຈົ້າ. ກໍບໍ່ໜ້າແຫຼະເນາະ. ຈາກເຂດໃດນີ້? ຈາກເຂດນີ້ແຫຼະ ເຂດນີ້. ໂອ້ ເຊິ່ງໄປນີ້ບໍ່? ເຊິ່ງໄປນີ້. ໂອ້ ອັນນີ້ກໍແມ່ນດິນເຈົ້າເນາະ? ໂດຍ. ເຊິ່ງໄປນີ້. ເຊິ່ງໄປນີ້. ບັດເມຍເຈົ້າຊີ້ໄປຄືຢູ່ພຸ້ນ ຫຼືວ່າເພິ່ນບໍ່ຮູ້ຈັກບໍ່? ເພິ່ນບໍ່ຮູ້ຈັກ. ໂອ້ ແທ້ຈິງຢູ່ໃນນີ້. ໂດຍ. ເອົາ ມາເລີ່ມຕົ້ນຈາກນີ້ດູ. ບໍ່ຫຼາຍກໍ 15 16 17 ກໍວ່າກັນໄປ. ຈາກນີ້ເລີຍບໍ່? ດິນນີ້ຈາກນີ້ບໍ່? ວາງນີ້ ວາງນີ້ເລີຍ. ນີ້ເລີຍ. ໂຍກເບິ່ງດູນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ວົງນີ້ນີ້ໄດ້ຢູ່ເນາະ? ໂດຍ. ໂອ້ ມານີ້ ເອົ້າ ບັດນີ້ໄປ 15 ບັດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ນີ້ນະນີ້ ໃຫ້ມັນໄດ້ 16 ນີ້ໄດ້ບໍ່ນີ້? ໄດ້. ປະມານນີ້. ໄດ້. ຫຼັກແດນແຫຼະ ຕົວນັ້ນກໍເປັນ 15. ໂດຍ ເນາະ ໄດ້. ເວົ້າງ່າຍໆຄືຄວາມຍາວນີ້ 16 17. ໂດຍ. ຄວາມກວ້າງນີ້ປະມານ 15. ໂດຍ. ໄດ້ຢູ່ ກໍຄືບ່ອນນີ້ເລີຍເນາະ. ໂດຍ. ເປັນສີ່ຫຼ່ຽມເລີຍ ແລ້ວດິນເຈົ້າລະຮອດໃສຊະອ້າຍ? ຂ້ອຍກໍມີແຕ່ຄາກົກໄມ້ຕົວນັ້ນແຫຼະ ໄປຫາພຸ້ນ. ບໍ່ເຊິ່ງໄປຊິໄປນະ ຫຼືວ່າມີເຂົ້າມາອີກ? ບໍ່ ເຂົ້າມາພີ້ ບາງກົກອັນນີ້ ນີ້ ເລີຍໆນີ້ໜ້ອຍໜຶ່ງນີ້ ບາງ ເລີຍກົກຈິກນີ້ ນອກຈາກກົກຈິກໜ້ອຍໜຶ່ງນີ້. ອໍ ກໍຄືຕົງມານີ້ແມ່ນບໍ່? ໂດຍ. ອັນນີ້ເປັນດິນຂອງລາວເນາະ? ໂດຍ. ລາວກໍຂາຍແລ້ວເນາະ ທາງພີ້. ໂດຍ. ບັດນັ້ນກໍພາກເບື້ອງນັ້ນກໍຄ່າເຊົ່າ ຕອນນັ້ນກໍໄປຫາເຊົ່າຕົວນັ້ນ ແລ້ວກໍເປັນຂອງເຂົາຄືກັນ. ແລ້ວກໍໄດ້ແທກກັນຢູ່ບໍ່? ເປັນສີ່ຫຼ່ຽມຢູ່ບໍ່ ຫຼືວ່າບິດບ້ຽວ ການຊື້ຂາຍດິນນີ້ ຄືວ່ານັ້ນເພິ່ນກໍຂາຍແລ້ວແມ່ນບໍ່? ໂດຍ. ແລ້ວດິນເຈົ້ານີ້ຮອດບໍ່ແຄມທາງໄປນີ້? ຮອດແລ້ວແຄມທາງ ລາຄານີ້ ກໍຫຼັກແດນຢູ່ທາງກໍເຂົ້າມາພີ້ໄດ້ເນາະ. ໂດຍ. ໃນອະນາຄົດ. ໂດຍ. ຮອດແຕ່ບໍລິເວນນີ້. ໂດຍ. ກໍຄືໄດ້ຍິນຂ່າວວ່າທາງອ້າຍກໍຕິດໜີ້ເພິ່ນບໍ່? ຕິດໜີ້. ຕິດໜີ້ຄ່າດິນນີ້ນະ? ໂດຍ. ເທົ່າໃດນະ? ເຂົາຂໍວ່າ 4 ລ້ານໄດ້ບໍ່? ໂອ້ ຂໍ 4 ລ້ານ. ໂດຍ. ຜູ້ນ້ອງຊາຍນີ້ໄປທຳງານ ແລ້ວກະເອົາເງິນຜູ້ນີ້ກ່ອນ. ເອົາເງິນເພິ່ນມາອອກກ່ອນ. ໂອ້ ຢືມເງິນເພິ່ນມາຊື້ກ່ອນ. ໂດຍ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍນີ້ແຫຼະເນາະພີ່ນ້ອງ ຊື້ໄຟໂຊລາເຊວມາໃຫ້ທາງນ້ອງລິນດາ ນ້ອງກັນຍາເນາະພີ່ນ້ອງ ແລະກໍໄດ້ມອບເງິນໂຕທີ່ເຫຼືອຊື້ໄຟໂຊລາເຊວຫັ້ນແຫຼະເນາະ ເພາະວ່າເງິນພີ່ຕິ່ງຢູ່ຈັງຫວັດສີສະເກດນີ້ເພິ່ນຝາກມາ 2,000 ບາດເນາະພີ່ນ້ອງ ກໍໄດ້ມອບໃຫ້ເພິ່ນເບິດເນາະ ເພື່ອໃຫ້ເພິ່ນໄປຈັດການຊື້ເຂົ້າປົງເຂົ້າເປືອກກໍວ່າກັນໄປເນາະ. ທີແລກບ່າວພອນວ່າຊິຊື້ມາແລ້ວເນາະພີ່ນ້ອງ ແຕ່ວ່າໂຮງສີໃນສະຖານທີ່ແຫ່ງນີ້ນະປິດເນາະ ແລະກະເລື່ອງທີ່ດິນເນາະພີ່ນ້ອງ ເລື່ອງທີ່ດິນກະທາງເຈົ້າຂອງດິນນີ້ເພິ່ນກະວ່າຊິແບ່ງຂາຍໃຫ້ຢູ່ເນາະພີ່ນ້ອງ ປະມານຈັກ 15 ຄູນ 16 ຕໍ່ຈາກດິນປ້າກັບລຸງນີ້ໄປເນາະພີ່ນ້ອງ ເພິ່ນຕັ້ງລາຄາໄວ້ນະ 15 ລ້ານເນາະພີ່ນ້ອງ ບ່າວພອນກະວ່າຊິຂໍຫຼຸດຈັກ 11 12 ໄດ້ບໍ່ເນາະ ກະມີແຕ່ວ່າມື້ໜ້າມື້ໃນບ່າວພອນກະຈະເຮັດຄລິບສອບຖາມເຈົ້າຂອງດິນເພິ່ນໂດຍຕົງ ແລະກະເລື່ອງເງິນເລື່ອງຄຳນີ້ບ່າວພອນກະຈະຈົດລາຍລະອຽດເນາະພີ່ນ້ອງ ວ່າ FC ທ່ານໃດສົມທົບເຂົ້າມາເນາະ ບາງທີຜູ້ໃຫຍ່ໃຈດີບາງຄົນກໍຢາກໃຫ້ຊື້ແບບຂອງຢູ່ຂອງກິນນັ້ນນີ້ເນາະພີ່ນ້ອງ ແຕ່ວ່າຂອງຢູ່ຂອງກິນກໍຖືວ່າມີແຫຼະເນາະພີ່ນ້ອງ ບ່າວພອນກໍອາດຈະເປັນເອົາໄປສົມທົບ ຫຼັກໆສຳຄັນເນາະພີ່ນ້ອງ ເນື້ອທີ່ດິນ ຫຼັງຈາກໄດ້ເນື້ອທີ່ດິນແລ້ວກໍນ້ຳບາດານ ຫຼັງຈາກໄດ້ນ້ຳບາດານແລ້ວກໍອາດຈະເປັນເຮືອນນັ້ນນີ້ແຫຼະເນາະພີ່ນ້ອງເນາະ ເຊິ່ງບ່າວພອນກໍດີໃຈນຳນ້ອງເນາະພີ່ນ້ອງ ທີ່ມີ FC ຫຼາຍໆທ່ານ ທີ່ມີຜູ້ໃຫຍ່ໃຈດີຫຼາຍໆທ່ານທີ່ຍື່ນມືເຂົ້າມາຊ່ອຍເນາະ ທາງຊ່ອງບ່າວນ້ອຍກໍພາໄປປົດໜີ້ເນາະພີ່ນ້ອງ 2 ລ້ານກີບເນາະ ທີ່ທາງຄອບຄົວທາງນ້ອງລິນດາ ນ້ອງກັນຍາຫັ້ນແຫຼະ ໄປຮັບຊາວບ້ານຫັ້ນນະ ຮັບຊາວບ້ານມາ 2 ລ້ານເນາະ ແລ້ວເພິ່ນກໍໄປປິດໜີ້ແລ້ວເນາະພີ່ນ້ອງ. ຈັ່ງໃດກໍຂອບຄຸນທາງເອື້ອຍລິຊາເນາະ ທາງເອື້ອຍລິຊາເພິ່ນຜ່ານຊ່ອງບ່າວນ້ອຍໄປໃຫ້ປິດໜີ້ໃຫ້ເນາະພີ່ນ້ອງເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ ກໍມີແຕ່ວ່າຕິດຕາມ EP ຕໍ່ໄປເດີ EP ຕໍ່ໄປບ່າວພອນກໍຈະມາອັບເດດທາງນ້ອງລິນດາກັນຍານີ້ແຫຼະເນາະພີ່ນ້ອງເນາະ ກໍຈະທ່ຽວມາເລື້ອຍໆ ເລື້ອຍໆ ເລື້ອຍໆເນາະ. ເອົາລະເນາະພີ່ນ້ອງ ໄປກ່ອນເດີ ສະບາຍດີ ແລະ ສະຫວັດດີ.